ສະບາຍດີເນາະ ພໍ້ກັນຄືເກົ່າກັບຂ້າພະເຈົ້າ ດາວກະຈາຍເນາະ. ມື້ນີ້ທັກທາຍກັນຕອນສວຍໆເລັກນ້ອຍເນາະ. ມື້ນີ້ຊິນຳພາພໍ່ແມ່ພີ່ນ້ອງໄປເບິ່ງວິຖີຊີວິດເນາະ ຂອງຮີດຄອງປະເພນີເນາະ ຂອງຊາວບ້ານປາກຕອນເຮົາ. ດຽວຊິພາພໍ່ແມ່ພີ່ນ້ອງໄປເບິ່ງບັນຍາກາດໃນງານລ້ຽງບ້ານເນາະ. ດຽວເພິ່ນຊິມີພິທີການເຮັດແບບໃດເນາະ ດຽວຕິດຕາມນຳກັນ. ລຸຍ. ບ້ານຫຼັງເມືອງຢູ່ດີມີແຮງເດີປູ່ເດີ ໄດ້ມາລ້ຽງໝູ່ເຈືອເດ້. ດຽວນີ້ມັນລ້ຽງຈຽງລ້ຽງຫຍີ່ເດ້ ອັນນີ້ນະ. ເພິ່ນບໍ່ໄດ້ລະຮີດຄອງ ບໍ່ໄດ້ລະຂອງເກົ່າໃດ. ທາງອີ່ພໍ່ຈ້ຳເພິ່ນກໍບໍ່ຖິ້ມປະລະປ່ອຍ ເພິ່ນກໍໄດ້ມາຄືເກົ່າ. ທຸກຄົນຢູ່ດີມີແຮງ ບໍ່ໃຫ້ເປັນຫຍັງ ໄຂ້ໜາວບໍ່ໃຫ້ມີ ຊີ້ນະເພິ່ນວ່ານະ ຕົວະ. ໄລ່ລະໂຕ ລະໂຕ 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 ລະໄດ ພາເຂົ້າພາຫວານ ເພິ່ນການຍາກ ທາງໃດກໍຈະໃຫ້ເງິນກັບເບ້ຍກັບເບ້ຍ ເຄື່ອງຂອງເສຍຫາຍ ບ້ານນັ້ນເມືອງນີ້ ວ່າສຽງວ່າເຮັດໄດ້ ເຮັດໄດ້ກໍຈຳໄປບໍ່ ເຂົາເຮັດໄດ້ ພໍສ້າງຊຸມໂລກຊຸມເມືອງມັນ ເຂົາໄດ້ ໄດ້ກໍຈະເປັນລູກນ້ອງກໍໄດ້ເຮັດ ເຮັດແລ້ວກໍລູກບ້ານລະເມືອງ ເຂົາເຮັດ ເຂົາເຮັດກໍໄປທີ່ໝົດກາບໍ່ລະບໍ່ໄດ້ ກໍຍ້ອນວ່າສິຈາກຫ້າໂມງນີ້ ເວົ້າແລ້ວກໍຂໍໄດ້ໃຈ ກໍຂໍເຖິງຂໍດີຂອງໄທເຮົາຄົນນັ້ນ ພ້ອມດ້ວຍອາຈານ ຄົນເຈົ້າອາຈານ ອາຈານທີ່ບອກຂ່າວນີ້ ເພິ່ນກໍພວກລະມັນຢ່າພໍເດ້ ຢູ່ບ້ານນີ້ຂອງດຽວກັນ ຮັບຜິດຊອບກັນ ບ້ານເມືອງກໍບໍ່ເຫັນໃນປ່າເດ້ ກັນຫຸ້ມຫໍ່ຊີ້ເດ້ ຄືເຫັນໃນໜ້ານີ້ນະ ຄົນຜູ້ດຽວມາຂັດໝູ່ໄດ້ຈັກເທື່ອ. ຈັ່ງຊີ້ເນາະ ຄືເຮົາມາເຫັນງານໃນມື້ນີ້ເນາະ ກໍຄືເພິ່ນເຮັດອີ່ຫຍັງເນາະ ເຮົາຢາກສຳພາດອີ່ພໍ່ເນາະ ຄືໃນງານນີ້ເພິ່ນເຮັດອີ່ຫຍັງນີ້ ເພິ່ນເຮັດອີ່ຫຍັງ ກໍຄືແລ້ວເຮົາຢາກຮູ້ວ່າເພິ່ນເຮັດເພື່ອຫຍັງຊີ້ນະ ແລະໃນງານນີ້ຢາກໃຫ້ພໍ່ເລົ່າເລື່ອງອັນນີ້ນະ. ໃນງານນີ້ຫວາ ໃນງານນີ້ເພິ່ນເອີ້ນວ່າງານທີ່ວ່າລ້ຽງບ້ານເນາະ ເພິ່ນຈະລ້ຽງບ້ານ ປະຊາຊົນຊາວບ້ານປາກຕອນນີ້ເຄີຍນັບຖືມາແຕ່ບູຮານນະການ ເຊັ່ນປູ່ເຊັ່ນຍ່າ ເຊັ່ນເຖົ້າເຊັ່ນແກ່ ແຕ່ດຶກດຳບັນມາໄດ້ຫຼາຍປີມາແລ້ວເນາະ ເພິ່ນເອີ້ນວ່າລ້ຽງບ້ານນີ້ ອັນນີ້ເພິ່ນເອີ້ນວ່າລ້ຽງຈຽງລ້ຽງຫຍີ່ ລ້ຽງຈຽງລ້ຽງຫຍີ່ນີ້ ເພິ່ນຈະ 2 ປີຫາມ 3 ປີຄອບເນາະ ໝາຍຄວາມວ່າປີນີ້ເພິ່ນລະແມ່ນເອົາໄກ່ເຮືອນລະໂຕມາລ້ຽງນະ ເພິ່ນເອີ້ນວ່າລ້ຽງຫຍີ່ ອັນນີ້ນະ ໄກ່ເຮືອນລະໂຕ ແລ້ວກະມີຕົ້ນເຜິ້ງຕົ້ນທຽນ ແລ້ວກະມີຜ້າແພສອງຜືນ ແຕ່ລະເຮືອນມີບ່າງສອງອັນ ເພື່ອວ່າຈະໄດ້ມາຄອບຍ່າປູ່ຍ່າຕານີ້ ໃຫ້ເພິ່ນຮັກສົມຮັກສາເຮົາ ແຕ່ລະປີເຮົາບໍ່ໄດ້ລະເນາະ ປີໜຶ່ງມັນມີສອງເທື່ອທີ່ເພິ່ນໄດ້ລ້ຽງບ້ານ ມີຈຽງມີຫຍີ່ ແລ້ວກະເດືອນ 6 ເພິ່ນຈະໄດ້ລ້ຽງເນາະ 2 ປີເປັນໄກ່ ປີທີ 3 ຊິເປັນໝູ ເພື່ອວ່າຫຍັງ ເພື່ອວ່າຢາກມາລ້ຽງໃຫ້ເພິ່ນໄດ້ເບິ່ງລູກບ້ານຫຼານເມືອງ ຢາກໃຫ້ຢູ່ດີມີແຮງ ເພິ່ນຈະໄດ້ສ່ຽງວ່າປີນີ້ຝົນຕົກຫຼາຍບໍ່ ປີນີ້ຝົນໜ້ອຍບໍ່ ໃຫ້ເພິ່ນຫັ້ນເບິ່ງລູກບ້ານຫຼານເມືອງໃຫ້ຢູ່ດີມີແຮງ ອັນທີໜຶ່ງ ອັນທີສອງ ລະແມ່ນຟ້າຝົນຊົນລະທາໃຫ້ເຮົານີ້ປູກຝັງເຮັດໄຮ່ເຮັດນາໃຫ້ມັນໄດ້ເຂົ້າໄດ້ນ້ຳ ມີຄວາມຢູ່ດີມີສຸກ ມີຄວາມສຳບາຍອົກສຳບາຍໃຈ. ຄັນຖ້າວ່າເຮົາບໍ່ເຮັດ ເຮົາກໍໄດ້ນັບຖືມາແລ້ວ ອັນນີ້ເຮົາກໍຕ້ອງໄດ້ເຮັດໄປຕາມປະເພນີທີ່ບ້ານປາກຕອນໄດ້ເຄີຍຖືມາ. ເຈົ້າ ກໍຄືເປັນຮີດຄອງເນາະ ເປັນການນັບຖືເນາະ ທັງພໍ່ທັງແມ່ ທັງອັນພໍ່ແມ່ພີ່ນ້ອງຊາວບ້ານເຮົານີ້ນັບຖືກັນມາວ່າຊັ້ນເຖາະເນາະ. ຖືກັນມາ ກໍຄືຕ້ອງໄດ້ເຮັດທຸກປີເນາະ. ທຸກປີ ເຮັດທຸກໆປີ ທຸກໆປີ ບໍ່ໄດ້ຂາດ ບໍ່ໄດ້ປະ ຕ້ອງໄດ້ເຮັດທຸກໆປີ. ເອົາເນາະ ຂໍ້ມູນເພີ່ມເຕີມ ດຽວໄປຕິດຕາມກັນຕໍ່ຕື່ມອີກເນາະ. ເຈົ້າ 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 ຂອບໃຈຫຼາຍໆ. ລ້ຽງບ້ານເດີມື້ນີ້ ເອົາ ຫ້ລາວອາດເດ້ນີ້ ໃຫ້ລາວ ໃຫ້ລາວ ມັກລາວຫຼາຍຈົນວ່າ ອີ່ຕົນຜູ້ຫາບມັນໃຫ້ລາວແອກເດ້ເນາະ ໃຫ້ລາວອາດ ມັນບໍ່ໃຫ້ລາວແອກ. ໂອ້ ນ້ຳນີ້ມັນໄຫຼຂຶ້ນເໜືອຕົວນີ້. ໂອ້ຍ ແມ່ນບໍ່ລະນີ້? ໂອ້ຍ ຕົນຜູ້ຫາບໃຫ້ລາວອັນອາດເດ້. ຄົນຂ້າມແລ້ວ ເອົາເຮືອມາວະນີ້. ມີຫຍັງແດ່ນີ້ເອື້ອຍ ຄືຫຼາຍຄອດແທ້? ເອົາ ຫຼາຍຄົນເດ້ ຫຼາຍຄົນ ສາມເຮືອນ ມີຄົນແດ່ ສັດແດ່ບໍ່ນີ້? ເອີ ຊ້າງ ມ້າ ງົວ ຄວາຍ ໄປຮ່ຳໄປຮຽນ ຢູ່ໃຕ້ ຢູ່ໃຕ້ ມີໂຊກມີລາບ. ຈະເອ ໂອ້ຍ ມີໂຊກມີລາບ ໃຫ້ມີເງິນມາຊານ ປົກປັກຮັກສາໄປ. ມາເດີ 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 ຊຸມເຫຼົ້າເດີ ຊຸມເຫຼົ້າ ຊຸມເຫຼົ້າງານລ້ຽງບ້ານເດີ ຊຸມເຫຼົ້າກັນເດີ. ເອີ ບໍ່ມີຈອກ ຖ້າມັນເຢັນຍາກແລ້ວມັນເອົານີ້ເລີຍ. ຄັກໆໆໆ ຄັກບໍ່? ມາ ມາ ເອີ ມາ ມານັ່ງກ່ອນແມ່ ມານັ່ງກ່ອນແມ່. ອັນນີ້ລົງເຟສນີ້ນະ ໂອ້ຍ ນີ້ໆ ເຫັນບໍ່ນີ້? ເອີ ຕຳຈອກຕຳແກ້ວ ຈັບ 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 ບໍ່ໃຄ່ກໍຢ່າ ຈັບ ຈັບ ຕຳ ນີ້ນະ ໂຕນີ້ນະ. ເອີ ເອົາ ເຢິກ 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 ເອີ ຈັ່ງຊີ້ລະ. ຮີດຄອງເດີ ຮີດຄອງເດີ. ເມົາແລ້ວ ລ້ຽງບ້ານແລ້ວກໍກິນເຫຼົ້າ ລ້ຽງບ້ານ ລ້ຽງບ້ານ. ຍາພໍ່ກິນແລ້ວ ລູກຫຼານກິນຕໍ່. ບໍ່ກິນເຫຼົ້າ ບໍ່ໄດ້ກິນຕໍ່ເດ້. ເອີ ຍົກ ຍົກ ພໍ່ ຍົກດູ. ຍົກເດີ ຍົກເດີ ຕຳ ຕຳ ຕຳ. ເອົາ ເອີ ຕິດພະໂລເພິ່ນຊື່ໆ. ໂອເຄ ບາຍບາຍ. ຜູ້ໃດຢາກອັນມ່ວນຢາກຊື່ນມາ ຢາກມາເບິ່ງຮີດຄອງປະເພນີແບບນີ້ກໍມາເດີ ບ້ານປາກຕອນ. ບາຍບາຍ. ທຸກໆປີ ທຸກໆປີ ລ້ຽງຈຽງ ກິນນຳກັນເດີ ເດືອນ 6. ເອີ ເບິ່ງແມ່ນີ້ ທຳມະຊາດນະ ກົກໄມ້ໃຫຍ່ໝົດເດ້ນີ້ ທຳມະຊາດນະ. ເບິ່ງ ນີ້ກົກຂ່ານີ້ ເດີມໆນະ ໄມ້ໃຫຍ່ໝົດເດ້ ກົກຂ່າໃຫຍ່ນີ້. ເຄີຍມີບໍ່ ປະເທດລາວຍັງເຫຼືອຢູ່ບໍ່? ຫໍໄຕ້ເດີ ຫໍໄຕ້ເດີ. ເພິ່ນເອີ້ນລະຮັບກໍເອີ ເບິດແລ້ວ ລ້າງແລ້ວ. ໜຶ່ງ ສອງ ສາມ ມາເດີ ມື້ນີ້ ໄປແລ້ວ ໄປໄດ້ ບ້ານ ໄປກ່ອນ. ອັນມາລຽນຫຼາຍ ເປັນໄປໄກ ພໍ່ຍ່າຕາໄປໄດ້ ແກ່ນັບຖືແທ້ ຈຳໄດ້ ເຂົາບໍ່ໃຫ້ຈຳ ໃກ້ກໍໄດ້ ເຂົາໃຜຖາມໄປແລ້ວ ເຄີຍດື່ມ ເຂົາຈຳແລ້ວກໍຖືວ່າ ເຈັບຫົວເຂົ່າຫົວຂານີ້ກໍໃຫ້ຊ່ວງໃຫ້ເຊົາແດ່ ໄປຍາກມາຍາກ. ໂອ້ຍ ບໍ່ໄດ້ນີ້ແຫຼະ ຈັກຄົນຢູ່ນີ້. ໜ້າເລີຍ. ອັນນີ້ພໍ່ຕູ້ຈ້ຳເພິ່ນກຳລັງເອົາໄກ່ເນາະ ເພິ່ນຊິລ້ຽງ ເພິ່ນກຳລັງຊິໃຫ້ລ້ຽງ ເພິ່ນຊິລ້ຽງຫໍນີ້ນະ ລ້ຽງຊາວບ້ານ ເພິ່ນວ່າລ້ຽງຊາວບ້ານ. ເອົາບິນໄກ່ນະ ປີໃສ່ຖ້ວຍຂຶ້ນມາ. ອັນນີ້ກໍພີ່ນ້ອງປະຊາຊົນເພິ່ນຂຶ້ນມາຊ່ອຍ ອັນນີ້ເດີ ປີເດີ. ເພິ່ນຂຶ້ນມາຊ່ອຍວຽກ ເພິ່ນຢູ່ເທິງຫໍນີ້ແຫຼະເນາະ. ອັນນັ້ນກໍຄືຊ່ວຍທີ່ໄທບ້ານເຮົາເພິ່ນເອົາມາບູຊາເນາະ ບູຊາເຈົ້າບ້ານ. ເອີ ມາຄັກຫຼາຍລະ ເຮີ້ຍ ຈະພໍກິນບໍ່? ເຂົ້າເລີຍ ເຂົ້າໄປກີ້ ເອົາກະຕ່າໃຜນີ້ນະ ກະຕ່າໃຜ? ກະຕ່າຂ້ອຍເອົາມາ. ເອີ ເອົາຖິ້ມຈ້າ ກະຕ່າແມ່ເພິ່ນຖິ້ມຈ້າ. ແມ່ນກະຕ່າເອົາໄປໂລດ. ໂຕບໍ່ລະນີ້? ນັ້ນລະ ເອົາໃສ່ໃສ່ລະ ເອົາໄວ້ໃສ່ລະ. ເອີ ມຶງເອົາໃສ່ຖ້ວຍຕ່າງຫາກແມ່ບັກນີ້. ແຄ່ນີ້ເຈົ້າລະຫວາ? ເອົາໄປແລ້ວ ຄຸນຕຸກ ເອົາໄວ້ເດີ ກະຕ່າ ກະຕ່າ. ຖ້ວຍຕ່າງຫາກກໍບໍ່ມີ ຖ້ວຍຕ່າງຫາກກໍໄດ້ ກຳໄວ້ເອົາລະ. ໂອ້. ອັນນີ້ແລ້ວແລ້ວເນາະ ເພິ່ນລ້ຽງແລ້ວແລ້ວ ນີ້ກໍມີຜູ້ເມືອ ຜູ້ເມືອກໍເມືອເນາະ ຜູ້ເພິ່ນບໍ່ເມືອ ເພິ່ນຢາກກິນເຫຼົ້າຢູ່ ສຸມຍາປູ່ຢູ່ນີ້ ເພິ່ນກໍສຸມເນາະ. ຢາກຖາມແມ່ປ້າເນາະ ມື້ນີ້ມີຄວາມຮູ້ສຶກແນວໃດເນາະ ທີ່ໄດ້ມາລ້ຽງບ້ານປະຈຳປີນີ້ເນາະ? ເອີ ໄດ້ມາລ້ຽງໃນລ້ຽງບ້ານໃນມື້ນີ້ກໍມີຄວາມຮູ້ສຶກພາກພູມໃຈຫຼາຍ ທີ່ຊາວບ້ານພວກເຮົານັ້ນມີຄວາມສາມັກຄີກັນ ໄດ້ມີໄກ່ຄົນລະໂຕ ມີເຫຼົ້າຄົນລະກ່ອງ ມາລ້ຽງເຈົ້າບ້ານເນາະ ມີຄວາມເບີກບານມ່ວນຊື່ນ ເພື່ອໃຫ້ຢູ່ດີມີແຮງ ສິ່ງທີ່ວ່າເຮົາເຄີຍໄດ້ນັບໄດ້ຖືມາແຕ່ດຶກດຳບັນເນາະ. ເຈົ້າ. ເອີ ເທົ່ານີ້ເນາະ. ເຈົ້າ. ເຈົ້າ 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 ຂອບໃຈຫຼາຍໆ. ຂອບໃຈ. ເອົາ ແລ້ວແລ້ວເນາະ ງານລ້ຽງບ້ານເຮົາກະຈົບແຕ່ພໍສ່ຳນັ້ນເນາະ. ຖ້າຜູ້ໃດໄດ້ເບິ່ງຄລິບນີ້ກະຢ່າລືມເດີ ກົດໄລ ກົດແຊ ກົດຕິດຕາມເນາະ ຊ່ອງເມືອງລາວເມືອງມ່ວນເດີ ວ່າຊິໄດ້ມີຄລິບແບບນີ້ໃຫ້ພໍ່ແມ່ພີ່ນ້ອງເຮົາໄດ້ຕິດຕາມ ໄດ້ເບິ່ງ ໄດ້ຊົມຕະຫຼອດເນາະ. ທ້າຍນີ້ເນາະ ກ່າວຄຳວ່າສະບາຍດີ.